ສະບາຍດີເດີພໍ່ແມ່ພີ່ນ້ອງ ມາເດີ ມາກິນອົບເກົາລັດນຳກັນ ຫຼືວ່າອົບມະກອກພີ່ນ້ອງ. ມື້ນີ້ກະຈິອົບກິນຮ້ອນໆ ນັ່ງກິນ ປອກໃຫ້ລູກໃຫ້ຜົວກິນຮ້ອນໆໄດ໋ມື້ນີ້ນະ. ກິນກັບເຂົ້າບັນຍາກາດວ່າຊັ້ນຊະ ເພາະວ່າບັນຍາກາດມື້ນີ້ມັນເຢັນ ມັນໜາວຂະໜາດເລີຍພີ່ນ້ອງ. ໜາວຈົນວ່າຫິມະຕົກວ່າຊັ້ນຊະ ຕົກຕັ້ງແຕ່ເມື່ອຄືນພຸ້ນລະ. ແຕ່ວ່າເວລາມັນຕົກຕັ້ງແຕ່ເມື່ອຄືນນັ້ນ ພວກຂ້ອຍກະນອນເນາະ ກະບໍ່ເຫັນວ່າຊັ້ນຊະ. ຕື່ນເຊົ້າມາ ຜົວມາເປີດໜ້າຕ່າງ ຜົວບອກວ່າ ເບິ່ງແມ້ເຕ ມາເບິ່ງແມ້ ມາເບິ່ງຫິມະຕົກວ່າຊັ້ນ ຂາວຈູນພູນເລີຍພີ່ນ້ອງ. ແລ້ວມື້ນີ້ຂ້ອຍກະຄຶດພໍ້ວ່າ ມື້ນີ້ກະເປັນມື້ສຸດທ້າຍຂອງການຣີແລັກ ເປັນມື້ສຸດທ້າຍຂອງການພັກຜ່ອນພີ່ນ້ອງເອີຍ. ມື້ອື່ນນີ້ເຮັດງານປົກກະຕິ ເຂົ້າງານປົກກະຕິແລ້ວ ຢຸດອີກທີໜຶ່ງກະພຸ້ນລະ ອີກ 4 ເດືອນ ຢຸດເປັນອີກ 10 ມື້ກະຫັ້ນ ແຕ່ວ່າຕ້ອງລໍຖ້າອີກ 4 ເດືອນພຸ້ນໃດ໋. ມື້ນີ້ກະເລີຍແບບວ່າ ຊິມາອົບມະກອກນຳກັນ ແຕ່ວ່າຊື້ມາໄດ້ເປັນ 2 ອາທິດແລ້ວລະເນາະ. ເພາະວ່າຫຍັງ ຊື້ຢູ່ຂ້າງນອກພີ່ນ້ອງເອີຍ ກິນບໍ່ສະໃຈ. ເພາະວ່າຫຍັງ ຊື້ຫັ້ນກໍຫົກລູກຫັ້ນນະ ຫົກລູກຫົກໜ່ວຍ ປະມານ 3 ຢູໂຣ ປະມານ 100 ກວ່າບາດ. ຖາມວ່າມັນກະພໍຊື້ໄດ້ຫວາ ມັນກະພໍຊື້ໄດ້ຢູ່ເນາະ ແຕ່ວ່າມັນກະຄືວ່າຫັ້ນແຫຼະ ມັນກິນບໍ່ອີ່ມ ມັນກິນບໍ່ຈຸໃຈວ່າຊັ້ນຊະ. ຂ້ອຍກະເລີຍຊື້ມາອົບໃສ່ເຕົາອົບ ແຕ່ວ່າກະບໍ່ເຄີຍອົບໃສ່ເຕົາອົບຈັກເທື່ອເນາະ. ເພາະວ່າແຕ່ກ່ອນຫັ້ນນະ ຂ້ອຍມີແບບວ່າໝໍ້ອົບ ໝໍ້ອົບທີ່ແບບວ່າໄຮ້ນ້ຳມັນຫັ້ນນະພີ່ນ້ອງ ຂ້ອຍກະອົບໃສ່ຫັ້ນ ແຕ່ວ່າອົບເປັນເທື່ອສຸດທ້າຍແລ້ວມັນກະຕາຍ ອົບໃສ່ເທື່ອສຸດທ້າຍແລ້ວມັນຕາຍ ແລ້ວມັນກະແບບວ່າມັນພັງຫັ້ນນະວ່າຊັ້ນຊະ. ເພາະສະນັ້ນແລ້ວຂ້ອຍກະເຄີຍຄຶດພໍ້ວ່າ ກະເລີຍຄຶດໄດ້ວ່າ ເຕົາອົບນີ້ຂ້ອຍກະອົບໃສ່ໄກ່ ອົບໃສ່ເນື້ອໝູ ເນື້ອໄກ່ ໃສ່ປາ ມັນກະໜ້າຈະອົບໄດ້ວ່າຊັ້ນຊະພີ່ນ້ອງ. ເພາະສະນັ້ນແລ້ວຂ້ອຍກະເລີຍເອົາມະກອກມາຜ່າເນາະ ມາຜ່າແລ້ວກະຊິເອົາໃສ່ຕູ້ອົບ. ຕູ້ອົບນີ້ຂ້ອຍກະໃຊ້ໄຟປະມານ 250 ເນາະ ແລ້ວກະໃຊ້ເວລານີ້ປະມານ 15 ນາທີ. ແຕ່ຖາມວ່າຮອດ 15 ນາທີບໍ່ ມີແຕ່ 13 ນາທີເນາະພີ່ນ້ອງ. ເພາະສະນັ້ນແລ້ວມື້ນີ້ກະເລີຍຊິອົບກິນແບບຮ້ອນໆ ອົບແລ້ວກະຊິໄປນັ່ງກິນຢູ່ໂຊຟາພຸ້ນລະ ບ່ອນຫ້ອງນັ່ງຫຼິ້ນພຸ້ນລະ ກະຊິປອກໃຫ້ລູກໃຫ້ຜົວກິນ. ມື້ນີ້ກໍນັ່ງກິນຮ້ອນໆ ແລ້ວກະຊິມອງອອກໄປນອກໜ້າຕ່າງ ນັ່ງເບິ່ງຫິມະຕົກວ່າຊັ້ນຊະ. ມື້ນີ້ກະໄດ້ເຂົ້າກັບບັນຍາກາດຂະໜາດ ກິນອົບມະກອກ ຫຼືວ່າອົບເກົາລັດຮ້ອນໆ ພີ່ນ້ອງ. ມາເບິ່ງກັນໜ້າຕາມັນຊິເປັນຈັ່ງໃດ. ເຫັນບໍ່ ໃຊ້ເວລາປະມານແຄ່ 13 ນາທີໄດ໋ພີ່ນ້ອງ ເຫຼືອງອ້ອຍໆເລີຍ. ແຕ່ວ່າກະເວລາເປີດອອກມາເນາະ ຫອມພີ່ນ້ອງ ຫອມຄັກຫອມແນ່. ມັນກະຫອມກັບຄ້າຍໆເວລາເຮົາໄປຊື້ກັບເຂົາເຈົ້າຫັ້ນແຫຼະເນາະ ເຂົາເຈົ້າອົບຢູ່ຂ້າງນອກຫັ້ນນະ. ສ່ວນຫຼາຍໜ້ານີ້ແມ່ນໜ້າໝາກເກົາລັດ ເວລາເຮົາອອກໄປຂ້າງນອກ ໜ້າມັນແບບວ່າຝົນຕົກ ຫິມະຕົກ ຝົນຕົກລິນໆຫັ້ນນະ ຂ້າງນອກໝູ່ບ້ານເຂົາເຈົ້າຈະມີລົດໄຟນ້ອຍໆ ແລ້ວກະຈະມີແບບວ່າເຕົາອົບ ເຕົາອົບມັນກະແມ່ນເຂົາເຈົ້າອົບດ້ວຍຖ່ານພີ່ນ້ອງ ໃຊ້ຟືນວ່າຊັ້ນຊະ. ແຕ່ວ່າເຮົານີ້ອົບແບບນີ້ເຮົາກະໃຊ້ໄຟຟ້າຫັ້ນນະ ມັນກະຄ່ອນຂ້າງຈະຫອມແຕກຕ່າງກັນ ແຕ່ວ່າກະແຊບຄືກັນຫັ້ນລະພີ່ນ້ອງ. ມັກໃຜມັກມັນເນາະ ເອົາຄວາມສະດວກໃຜສະດວກມັນວ່າຊັ້ນຊະ.